ຝຣັ່ງກິນອາຫານລາວເນາະ. ແຊບໆ ຕຳບັກຫຸ່ງ. ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວວອນກໍຈະເດີນທາງໄປທຳບຸນເນາະທຸກຄົນ ກັບພີ່ນ້ອງເນາະທຸກຄົນ. ຕອນນີ້ເຮົາກໍຂໍເຕີມພະລັງກ່ອນເນາະ ກອງທັບຕ້ອງເດີນດ້ວຍທ້ອງເນາະ. ຕ້ອງຂອບໃຈເຈົ້າພາບເດີ ເພິ່ນກໍຕ້ອນຮັບເປັນຢ່າງດີ ເຮົາກໍໄດ້ກິນເຂົ້າອີ່ມໜຳສຳລານ. ວັດທີ່ສາວວອນຈະເດີນທາງໄປເນາະ ຕັ້ງຢູ່ບ້ານນາເລີດ ເມືອງປາກງື່ມ ນະຄອນຫຼວງວຽງຈັນເດີທຸກຄົນ. ອັນນີ້ກໍຄືທາງໜ້າທາງເຂົ້າວັດເນາະທຸກຄົນ. ນີ້ກໍຄືປະຕູໂຂງເຂົ້າວັດເນາະ. ຕອນນີ້ເຮົາກໍຈະກຳລັງເດີນທາງເຂົ້າໄປໃນວັດນີ້ເນາະ. ບັນຍາກາດພາຍໃນວັດກໍຈະເປັນປະມານນີ້ເດີທຸກຄົນ. ນີ້ກໍເປັນຄັ້ງແລກຂອງສາວວອນ ແລ້ວກະພີ່ນ້ອງເນາະ ທີ່ໄດ້ມາວັດແຫ່ງນີ້ທຸກຄົນ. ຊຶ່ງວັດແຫ່ງນີ້ກໍຖືວ່າມີຊື່ສຽງເນາະ ທີ່ແບບມີຄົນນິຍົມມາເຮັດພິທີກຳຫຼາຍຢ່າງເນາະທຸກຄົນເນາະ. ໃຜມາວັດນີ້ກໍຖືວ່າປະສົບຜົນສຳເລັດເນາະ ຕາມຄວາມຄາດໝາຍ ຄາດຫວັງ ອີ່ຫຍັງປະມານນີ້ນະທຸກຄົນເນາະ. ດຽວເຮົາໄປເບິ່ງນຳກັນວ່າພາຍໃນວັດເນາະ ເພິ່ນຈະມີພິທີເປັນແນວໃດເນາະທຸກຄົນເນາະ. ນີ້ກໍຄືພີ່ນ້ອງຂອງສາວວອນເດີ ເພິ່ນຈະເອົານ້ຳໄປຖວາຍເນາະ ຖວາຍທານເນາະ. ທານນ້ຳເພິ່ນວ່າເປັນເສດຖີເນາະທຸກຄົນ. ແລະ ມື້ນີ້ທາງຄອບຄົວຂອງສາວວອນເນາະ ກໍຈະເຮັດພິທີຕໍ່ອາຍຸເນາະທຸກຄົນ ຫຼືວ່າເພີ່ມອາຍຸນັ້ນເອງ ເນື່ອງຈາກເກີດເຫດການທີ່ບໍ່ຄາດຄິດຂຶ້ນເນາະທຸກຄົນ ກໍເລີຍໄດ້ປຶກສາທາງພະອາຈານຢູ່ວັດແຫ່ງນີ້ ເພິ່ນກໍເລີຍແນະນຳໃຫ້ເຂົ້າມາທຳພິທີກຳເນາະທຸກຄົນ. ຊຶ່ງກ່ອນທີ່ເຮົາຈະມາເນາະ ເຮົາກໍໄດ້ໃຫ້ຄົນມາກະກຽມເຄື່ອງຂອງ ຫຼືວ່າສິ່ງທີ່ວ່າເຮົາຕ້ອງຖວາຍ ຫຼືວ່າຕ້ອງເຮັດໃນພິທີກຳຫັ້ນນະທຸກຄົນ. ໃຫ້ມີຄົນກະກຽມໄວ້ໃຫ້ແລ້ວເນາະທຸກຄົນ. ຕອນນີ້ເຮົາກໍຈະຂຶ້ນໄປທາງດ້ານເທິງກັນທຸກຄົນ. ສຳລັບໃຜທີ່ວ່າຢາກມາທຳບຸນທີ່ວັດນີ້ ຫຼືວ່າມາເຮັດພິທີກຳຕ່າງໆເນາະ ກໍສາວວອນຈະແປະໂລເຄຊັນໄວ້ໃຫ້ທຸກຄົນໄດ້ເບິ່ງ ເພື່ອວ່າມີໃຜຢາກມາກະມາຕາມໂລເຄຊັນໄດ້ເລີຍທຸກຄົນ. ນີ້ເນາະ ອັນນີ້ກະເປັນຄວາມເຊື່ອສ່ວນບຸກຄົນເດີທຸກຄົນເນາະ ບໍ່ວ່າກັນເນາະ. ເຮົາຄືຊາວພຸດເນາະທຸກຄົນ ເຮັດແລ້ວສະບາຍໃຈ ເຮົາກໍເຮັດເພື່ອຄວາມສະບາຍໃຈນັ້ນເອງທຸກຄົນ. ແຕ່ທີ່ແນ່ໆເນາະ ໃຜມາວັດແຫ່ງນີ້ກໍຖືວ່າມີຜົນສຳເລັດເນາະທຸກຄົນ ແລ້ວກໍໄດ້ຕາມຄວາມຄາດຫວັງເນາະ ຕາມຄວາມເຊື່ອເດີທຸກຄົນເດີ. ທີ່ທຸກຄົນໄດ້ເຫັນເປັນຊັ້ນໆຢູ່ນີ້ເນາະ ມີເກົ້າຊັ້ນເດີທຸກຄົນ. ຕາມທີ່ສາວວອນໄດ້ສອບຖາມເນາະ ເພິ່ນບອກວ່າ ອັນນີ້ແມ່ນຈະເປັນພິທີທີ່ແບບວ່າເຮັດຄົບທຸກທິດທຸກທາງເລີຍນີ້ເນາະ. ນັ້ນແຫຼະ ສາວວອນກໍໃຫ້ລາຍລະອຽດບໍ່ລະອຽດປານໃດເນາະ ເພາະວ່າສາວວອນກໍບໍ່ໄດ້ຮູ້ລະອຽດເລື່ອງນີ້ທຸກຄົນ. ນີ້ເນາະ ກໍຖືວ່າເປັນຄວາມເຊື່ອເນາະ ປະຊາຊົນເພິ່ນກໍພາກັນມາຫຼາຍເລີຍທຸກຄົນ. ນີ້ເນາະ ຈະມີເກົ້າຊັ້ນເນາະ ມີເຄື່ອງ ເພິ່ນຮ້ອງຫຍັງ ສາວວອນກໍບໍ່ແນ່ໃຈທຸກຄົນ ຕ້ອງຂໍອະໄພເດີ. ນີ້ເນາະ ເປັນຄວາມເຊື່ອອີ່ຫຼີທຸກຄົນ ເຮັດແລ້ວສະບາຍໃຈ ບໍ່ບຽດບຽນໃຜ ບໍ່ເຮັດໃຫ້ໃຜເດືອດຮ້ອນ ແຄ່ນີ້ກໍດີແລ້ວເນາະທຸກຄົນເນາະ. ໄປທຸກຄົນ ສາວວອນມີໂອກາດໄດ້ມາແລ້ວ ກໍຂໍອະນຸຍາດເນາະ ເກັບພາບບັນຍາກາດພາຍໃນວັດໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ. ນີ້ກໍຄືຕົ້ນໂພໃຫຍ່ເດີທຸກຄົນ ນີ້ເນາະ. ອັນນີ້ກໍຄືບັນຍາກາດເນາະ ພາຍໃນວັດເນາະທຸກຄົນ. ກໍຈະມີລົດແບບມາຈອດຫຼາຍຄັນເນາະທຸກຄົນ ເພາະວ່າມີຄົນມາຫຼາຍຫັ້ນນະ. ນີ້ເນາະທຸກຄົນເນາະ. ນີ້ເນາະ ສາວວອນເຫັນເພິ່ນເອົາເຄື່ອງມາ ອັນນີ້ຖືວ່າຫຼາຍເລີຍເນາະ ເປັນຊຸດແບບນີ້ນະ. ອັນຢູ່ໃນຄຸນີ້ແມ່ນເປັນອຽນກັບກົບເດີທຸກຄົນ ແລ້ວຢູ່ພາເຂົ້າເນາະ ກໍຈະມີແບບຕາມຄລິບເລີຍເດີທຸກຄົນເນາະ. ສາວອນກໍບໍ່ຮູ້ວ່າເພິ່ນຮ້ອງຫຍັງເນາະ. ແລ້ວກໍມີເງິນ ມີທູບທຽນ ມີດອກໄມ້ທູບທຽນແບບນີ້ນະ ມີເຂົ້າ ມີດິນນະທຸກຄົນເນາະ. ນີ້ນະ ມີມະພ້າວ ນີ້ເນາະທຸກຄົນ. ອັນນີ້ກໍຄືແບບປະຊາຊົນເພິ່ນເອົາມາ ນີ້ເນາະ. ອັນນີ້ຄືນົກເນາະ ນີ້ເປັນຖາດ ແລ້ວກໍເປັນກະທົງແບບນີ້ນະທຸກຄົນ. ໜ້າຈະເປັນຕໍ່ອາຍຸເນາະທຸກຄົນເນາະ. ນີ້ເນາະ ໂອ້ ຫຼາຍເລີຍທຸກຄົນ. ອັນນີ້ເນາະ ເພິ່ນກໍກຳລັງກະກຽມເຂົ້າຂອງທີ່ຈະເຮັດພິທີເນາະທຸກຄົນ. ອັນນີ້ເພິ່ນກຳເຂົ້າສານເນາະທຸກຄົນ ຕາມອາຍຸຂອງຜູ້ທີ່ວ່າຈະຕໍ່ອາຍຸເນາະທຸກຄົນ. ສົມມຸດວ່າອາຍຸ 50 ຈັ່ງຊີ້ນະ ເຮົາກໍຕ້ອງກຳໃຫ້ຮອດ 51 ກຳທຸກຄົນ. ເຂົ້ານີ້ແມ່ນເຮົາເອົາມາຈາກເຮືອນເອງເລີຍເນາະທຸກຄົນ. ເປັນຫຍັງຈັ່ງຄ່ອຍ 51 ກຳ ເພາະວ່າຕ້ອງເພີ່ມອາຍຸປັດຈຸບັນຫັ້ນນະທຸກຄົນເນາະ ເປັນຄວາມເຊື່ອເນາະທຸກຄົນ. ຫົກ ເຈັດ ແປດ ເກົ້າ 55. ນີ້ເນາະ ກຳເຂົ້າແລ້ວ ແລ້ວເຮົາກໍຈະມາວຽນຫົວເນາະທຸກຄົນ ນີ້ເນາະ. ສາວອນກໍໄດ້ເຮັດວຽນຫົວນຳເພິ່ນ ເພາະວ່າໄດ້ມາແລ້ວເນາະ. ນີ້ເນາະ ກໍນັ່ງນົບນຳກັນ. ອັນນີ້ກໍຄືເພິ່ນຖວາຍນ້ຳດື່ມເນາະ. ນີ້ເນາະ ຈະມີແຕ່ຜູ້ຊາຍທີ່ວ່າຂຶ້ນໄປເທິງນັ້ນໄດ້ ຜູ້ຍິງລະຈະແມ່ນຂຶ້ນໄປບໍ່ໄດ້ເດີທຸກຄົນ. ນີ້ເນາະ ອັນນີ້ພະອາຈານທີ່ຈະພາປະຊາຊົນເຮັດພິທີ. ອັນນີ້ກໍພະອາຈານເພິ່ນກຳລັງກະກຽມທີ່ຈະເລີ່ມພິທີແລ້ວທຸກຄົນ. ນີ້ເນາະ ມາເບິ່ງນຳກັນວ່າຈະເປັນແນວໃດເນາະທຸກຄົນເນາະ. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ນະໂມຕັດສະ ພະຄະວະຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ມຸສາວາທາ ເວ ເອເຕນະ ພຸດທະເຕເສນະ ສຸໂນຕະຍັງ ມັງຄະລາຊະໂຍ ວິວັດທະຕະເຕ ມະທາຍັງ ມະລະຕະຈະ ປະຕິມະໂຕ ປະລາຊະຍົງ ໂກຕະຍັງ ໂກຕິມະເຕ ສະມະທິຕະວາ ໄຊຍະຕະກາ ອິນທະກະນາ ມະເຫສິໂນ ຊະໂຍ ວິວັດທະຕະຈະ ປະຕິມະໂຕ ປະລາຊະຍົງ ໂກຕະຍັງ ໂກຕິມະເຕ ສະມະທິຕະວາ ໄຊຍະຕະກາ ອິນທະກະນາ ມະເຫສິໂນ ຊະໂຍ ວິວັດທະຕະເຕ ມະໂຕ ຕອນນີ້ກໍຖືວ່າເສັດພິທີແລ້ວເນາະທຸກຄົນ ເພິ່ນກໍຈະເກັບເຂົ້າຂອງເນາະ ແລ້ວກໍຈະໄປຈັດໄວ້ຕາມທີ່ເໝາະຕາມທີ່ຄວນເນາະ. ສ່ວນກະທົງນີ້ເນາະ ເພິ່ນກໍຈະເອົາລົງໄປວາງໄວ້ຕົ້ນໂພເນາະທຸກຄົນເນາະ. ເນາະ ແຕ່ລະຄົນກໍມ້ຽນຂອງໃຜຂອງລາວເນາະ ນີ້ເນາະທຸກຄົນ. ພິທີກໍຖືວ່າດົນຢູ່ເນາະທຸກຄົນ ແຕ່ສາວອນຕັດໃຫ້ສັ້ນລົງເນາະ ກໍຈະໃຊ້ເວລາສວດປະມານ 30 ຫາ 40 ນາທີເນາະ ປະມານນັ້ນ. ນີ້ເນາະ ອັນນີ້ທາງຄອບຄົວກໍໄດ້ປຶກສາ ໄດ້ເວົ້າໄດ້ລົມນຳພະອາຈານໜ້ອຍໜຶ່ງເນາະ ພະອາຈານເພິ່ນກໍເວົ້າລົມນຳດີເນາະທຸກຄົນ. ນີ້ເນາະ ກໍຖືວ່າເປັນບຸນວາສະໜາເນາະ ທີ່ໄດ້ມາຮອດຈອດເຖິງ ແລະນີ້ກໍຄືເອົາກະທົງເນາະ ມາວາງໄວ້ຕົ້ນໂພແຫ່ງນີ້ ແລ້ວກໍຢາດນ້ຳເນາະທຸກຄົນ ກໍຖືວ່າເປັນອັນຈົບພິທີເນາະທຸກຄົນເນາະ. ສຳລັບຄລິບນີ້ ສາວອນກໍຈະຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້ເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວອນແດ່ເດີ. ເຈີກັນຄລິບຕໍ່ໄປທຸກຄົນ ບາຍບາຍ.